ລົດຕູ້ອັນນີ້ລາວວ່າຂັບສະບາຍແທ້ສະບາຍວ່າລູກຄ້າເນາະ, ຂີ່ກະນິ້ມ ຂັບກະສະບາຍ ຂັບຄືບໍ່ແມ່ນລົດຕູ້ເລີຍ ປານຂັບລົດເກັງລູກຄ້າ. ທຳມະດາລົດຕູ້ມັນຕ້ອງເປັນແບບຂັບຄືອຶດອົງອຶດອັດເນາະ, ຄັນນີ້ບອກໄດ້ເລີຍວ່າຂັບປານລົດເກັງ. ໂຕນີ້ເປັນໂຕໂຍຕ້າ ອັລພາດ ລູກຄ້າ. ຄັນນີ້ເປັນປີ 2012 ເນາະ, ນຳໃຊ້ 2013 ເດີ, ຜະລິດ 2012 ເດືອນ 7 ເນາະ, ສະພາບສວຍງາມລູກຄ້າເດີ. ກະແຈໄດ້ມາເປັນກະແຈຄີເລດເນາະ, ກົດປິດເປີດຢູ່ປະຕູໄດ້ເລີຍ ແລ້ວແຕ່ສະດວກເນາະ. ພາຍໃນກວ້າງຂວາງ ນັ່ງສະບາຍ ຂັບສະບາຍ, ເບາະໄຟຟອກໄຟຟ້າມີມາໃຫ້ຄົບເນາະ. ແລ້ວໄຮໄລຂອງລົດຄັນນີ້ກໍຄືວ່າເປັນປະຕູ VIP ລູກຄ້າ, ເບາະ VIP ເນາະ. ນີ້ ກົດປິດເປີດຢູ່ປະຕູໄດ້ ແລ້ວກໍຢູ່ຣີໂມດຄອນໂທຣນໄດ້ເນາະລູກຄ້າເນາະ. ເບາະບອກໄດ້ເລີຍວ່ານັ່ງໂຄດສະບາຍເນາະ. ນີ້ເຫັນບໍ່? ມາເບິ່ງດ້ານຫຼັງ, ດ້ານຫຼັງກໍເປັນໄຟຟ້າເຊັ່ນດຽວກັນເດີລູກຄ້າເດີ, ກົດຢູ່ຣີໂມດເນາະ ປິດເປີດອັດຕະໂນມັດ. ນີ້ ສວຍໆງາມໆເລີຍເນາະ, ໄຟຖອກໄຟທ້າຍແຈ່ມໆເລີຍ. ເບາະສອງອັນນີ້ສາມາດພັບເກັບເປັນບ່ອນໄວ້ເຄື່ອງໄດ້, ແຕ່ຖ້າເຮົາມີຄົນນັ່ງກໍເອົາລົງແບບນີ້ໄດ້ເລີຍເນາະ ເພື່ອນັ່ງສະບາຍ. ຊຸບເປີ VVIP ແນ່ນອນ, ນັ່ງໂຄດສະບາຍ ໂຄດນິ້ມ. ບໍ່ແມ່ນສະບາຍແຕ່ຄົນນັ່ງ, ສະບາຍຮອດຄົນຂັບເນາະ. ລຸ້ນນີ້ນະ ຂັບໂຄດສະບາຍ, ມີບ່ອນພັກຂອກພັກຂາ, ປັບໄຟຟອກໄຟຟ້າໄດ້ຄົບໝົດເດີລູກຄ້າເດີ. ແອຫຼັງເນາະ ມີຄົບໝົດເລີຍທຸກໂຊນ, ເຂົ້າມາເບິ່ງໃກ້ໆໄດ້ເລີຍ. ນີ້ ມີສະຫຼອກສະຫຼຸບມາໃຫ້ຄົບເນາະ, ແອຫຼັງທຸກໂຊນທຸກຊ່ອງເນາະ, ສາມາດປັບແຍກໄດ້ເລີຍເນາະ, ແອແຍກໂຊນເຂົ້າຫ້ອງເນາະ. ດ້ານໜ້າເບື້ອງຄົນຊ້ອນກໍເປັນເບາະ VIP ເຊັ່ນດຽວກັນລູກຄ້າ, ເປັນເບາະໄຟຟ້າຮອບຄັນເລີຍເນາະ. ທັງໜ້າປັບໄຟຟ້າ ທັງຫຼັງປັບໄຟຟ້າ, ຖືວ່າໃຫ້ຄວາມສະດວກສະບາຍເຂົ້າມາເຕັມທີ່. ຄັນນີ້ເຮົາໃສ່ຈໍໃຫຍ່ມາໃຫ້ຮຽບຮ້ອຍແລ້ວລູກຄ້າເນາະ. ນີ້ ຈໍໃຫຍ່ເລີຍ, ແຈໂອໂຕ້ ພຸດສະຕາດ. ໂຕນີ້ເປັນຟູອອບຊັນເນາະ, ເປັນເຄື່ອງຫົກສູບ ລູກຄ້າຂີ່ໂຄດນິ້ມເລີຍແຫຼະເນາະ. ນີ້ ຈໍໃຫຍ່ໆມາໃຫ້ຄົບແລ້ວ. ໂຕນີ້ກໍເປັນເກຍໂອໂຕ້ສອງລະບົບເນາະ, ປັບປ່ຽນເກຍແລ້ວແຕ່ເຮົາເລືອກເອົາເລີຍເນາະ, ຂຶ້ນພູລົງຫ້ວຍ ເດີນທາງໄກຫາຍຫ່ວງແນ່ນອນລູກຄ້າ. ຈໍແອນດຣອຍນີ້ໃຫຍ່ໆເລີຍແຫຼະ, ເບິ່ງໜັງຟັງເພງ ບລູທູດ ບລູທູດຄົບໝົດ. ນີ້ໄຮໄລຂອງເພິ່ນອີກຢ່າງໜຶ່ງເນາະ, ກົດປິດເປີດຢູ່ນີ້ໄດ້ປະຕູເນາະ, ໄປສົ່ງລູກສົ່ງເຕົ້າ ສົ່ງພໍ່ສົ່ງແມ່. ເຫັນບໍ່ ໄປໂຮງຮ່ຳໂຮງຮຽນຕ່າງໆເນາະ, ຖືວ່າສະດວກສະບາຍຫຼາຍຢ່າງ. ແລ້ວອີກຢ່າງໜຶ່ງ ລາຄາບໍ່ໄດ້ແພງລູກຄ້າ, ລາຄາມີແຕ່ 28,800 ໂດລາລູກຄ້າ. ໃຜເອົາໄປໃຊ້ຄຸ້ມແນ່ນອນເນາະ, ຫຼືມັກອັບໂສມໃໝ່ແຕ່ງໂສມ ແລ້ວແຕ່ສະດວກເລີຍໂຕນີ້ນະ. ຂອງເຄື່ອງ ເຄື່ອງ V6 ຈັກແອຊັງເນາະ, ໂຄດນິ້ມເລີຍ. ສຳລັບໃຜທີ່ຢາກໄດ້ລົດຕູ້ໄປໃຊ້ຄອບຄົວ, ໄປຮັບແຂກ, ຮັບໃຊ້ໂຮງຫອກໂຮງແຮມ, ໂຮງຮຽນ, ຮັບແຂກທຸກຢ່າງໄດ້ຄົບຈົບເລີຍເນາະ, ແນະນຳໃຫ້ເລີຍລູກຄ້າ. ໂຕນີ້ເນາະ ເປັນໂຕໂຍຕ້າ ອັລພາດ 2012 ລາຄາຢູ່ 28,800 ໂດລາເນາະ, ໄດ້ໂສມເດີມແບບນີ້ງາມໆ ເອົາໄປໃຊ້ງານໄດ້ເລີຍເນາະລູກຄ້າເນາະ. ເອກະສານເຮົາຄົບພ້ອມໂອນ, ປ່ຽນຊື່ປ່ຽນປ້າຍນະຄອນຫຼວງ, ຈາກໃສ່ປ້າຍຂອກປ້າຍຂາວ ແລ້ວແຕ່ລູກຄ້າສະດວກເລີຍເນາະ. ນ້ຳມັນເຄື່ອງໝໍ້ກອງ ເຮົາປ່ຽນໃໝ່ໃຫ້, ຈັດຊຸດໃຫຍ່ໃຫ້ຄົບເບິດເນາະ, ກອງແອ ກອງອາກາດ ທຸກຢ່າງໄລ່ໃໝ່ໃຫ້ຄົບເດີລູກຄ້າເດີ. ລົດຄັນນີ້ປັດຈຸບັນເຮົາຈອດຢູ່ສາຂາບ້ານໜອງພະຍາລູກຄ້າ, ຕໍ່ໜ້າວັດທະນາ ຕໍ່ໜ້າບິກຊີເນາະ, ກາຍໄປກາຍມາ ມາແວ່ເບິ່ງນຳເຮົາໄດ້ເນາະ. ໃຜພາຄົນມາຊື້ເອົາໄປ ຄັນລະ 10 ລ້ານເລີຍລູກຄ້າ, ເຮົາຈັດໃຫ້ພິເສດເລີຍເນາະ. ສວຍໆງາມໆແນ່ນອນລູກຄ້າ, ໂຕໂຍຕ້າ ອັລພາດ ຄັນນີ້.